ແອນເວີຕີ Channel ເປັນຄລິບແລກ ຫຼືວ່າຄລິບທຳອິດຂອງຊ່ອງແອນເວີຕີ Channel ເລີຍເນາະ. ມື້ນີ້ໄປຫຼິ້ນເຟສບຸກ ບັງເອີນວ່າມີຄົນແຊລິງ ລິງໜຶ່ງຈາກເວັບໄຊ ທີ່ວ່າແບັດເຕີຣີໄອໂຟນເສື່ອມ ສາມາດກັບມາໃຊ້ງານໄດ້ເປັນປົກກະຕິ. ບັງເອີນວ່າແອນເວີຕີເອງມີໄອໂຟນ 5 ໜ່ວຍໜຶ່ງເນາະ ທີ່ແບບແບັດເສື່ອມພໍດີ. ແລ້ວກ່ອນອື່ນວ່າມັນແບັດເສື່ອມຫຼືບໍ່ເສື່ອມ ດຽວຊິໂຊໃຫ້ເບິ່ງວ່າມັນເສື່ອມຈິງຫຼືບໍ່ເສື່ອມ. ໂອເຄ ນີ້ຄືໄອໂຟນ 5 ນີ້ແບັດເສື່ອມ ສາກຈັ່ງໃດກໍບໍ່ເຂົ້າ. ໄອໂຟນ 5 ສາກເບິດມື້ເບິດເວັນກໍບໍ່ເຂົ້າ. ໂອ້ ອາການໜັກເລີຍ. ຖອດອອກລຽບຮ້ອຍ. ໂອເຄ ຕອນນີ້ເຮົາມາແກະກັນເລີຍ ວ່າຊິເອົາແບັດ ທຳມະດາມັນເປັນທາງໜ້າສີຂາວເນາະ ແຕ່ວ່າໜ້າຈໍແຕກ ໄປປ່ຽນ ບັງເອີນວ່າສັ່ງໜ້າຈໍມາຜິດ ເປັນໜ້າຈໍສີດຳ ກໍເລີຍເປັນໄອໂຟນສີນີ້. ໂອເຄ ມັນກໍງາມດີຢູ່. ໂອເຄ ມາເລີ່ມກັນເລີຍເນາະ. ອຸປະກອນໃນການແກະຈະມີແນວດູດ ແນວດູດ ມີຕົວລະບິດ ແລ້ວກະແນວແຄະ ແຄະ. ໂອເຄ ມາແກະກັນເລີຍ ເພື່ອບໍ່ເປັນການເສຍເວລາ. ໂອເຄ ເຮົາມາເລີ່ມແກະກັນເລີຍເນາະ. ຫຼັງຈາກແກະອອກມາລຽບຮ້ອຍແລ້ວ ໃນເວັບໄຊບອກວ່າແບັດເຕີຣີຈະສາມາດໃຊ້ຄືນໄດ້ ຈະຕ້ອງເປັນແບັດເຕີຣີທີ່ບໍ່ບວມເນາະ ແບບວ່າບໍ່ບວມ. ອຸປະກອນໃນການເຮັດແບັດຟື້ນຄືນຊີບນີ້ ຈະມີຢູ່ສອງຢ່າງ ຄື ເຈ້ຍໜັງສືພິມ ກັບຖົງຢາງ. ຕາມໃນເວັບໄຊບອກວ່າເນາະ ເຈ້ຍໜັງສືພິມນີ້ມັນສາມາດຊຶມຊັບຄວາມຊື້ນໄດ້ດີ ວ່າຈັ່ງຊັ້ນ ຕາມນັ້ນ. ແລ້ວກະສ່ວນຖົງຢາງ ແອນເວີຕີຈະເອົາຟິມ ເພາະວ່າມັນຈະກັນຄວາມຊື້ນໄດ້ດີກວ່າ ແລ້ວບໍ່ໃຫ້ຄວາມຊື້ນເຂົ້າໄປໃນແບັດເຕີຣີ. ວ່າເປັນຫຍັງຕ້ອງກັນ ເພາະວ່າເຮົາຊິເອົາໄປແຊ່ແຂງນັ້ນເອງເນາະ ລືມບອກວ່າ. ໂອເຄເນາະ ຫໍ່ແລ້ວລຽບຮ້ອຍ ຈະເປັນໜ້າຕາແບບນີ້. ຕາມໃນເວັບໄຊບອກວ່າ ໃຫ້ເອົາແຊ່ໃນຊ່ອງຟຣີດວ່າຊັ້ນ ຊ່ອງແຂງ 5 ຫາ 7 ມື້ ແຕ່ວ່າໃນເວັບໄຊບອກວ່າແນະນຳໃຫ້ 7 ມື້ເພື່ອຄວາມຊົວເນາະ. ໂອເຄ ເຮົາມາແຊ່ກັນເລີຍ. ໂອເຄ ຫຼັງຈາກຫໍ່ແລ້ວເນາະ ເອົາໄປແຊ່ແຂງໃນຕູ້ເຢັນ ໃນຊ່ອງຟຣີດ. ຊ່ອງຟຣີດຕ້ອງເປັນຊ່ອງທີ່ບໍ່ມີນ້ຳແຂງເກາະເນາະ. ໂອເຄ ສັງເກດວ່າໃນຊ່ອງຟຣີດນີ້ບໍ່ມີນ້ຳແຂງເກາະ. ໂອເຄ ໃສ່ໄດ້. ໂອເຄ ໃສ່ເລີຍ ມາໃສ່ກັນເລີຍ ແລ້ວປິດໄວ້ເປັນເວລາ 7 ວັນ ແລະ ຫຼັງຈາກ 7 ວັນແລ້ວ ເຮົາຈະເອົາອອກມາ ເອົາມາປະໄວ້ໃນສະພາບແວດລ້ອມປົກກະຕິ. ຫຼັງຈາກ 7 ວັນແລ້ວ ເຮົາເອົາມາປະໄວ້ໃນອຸນຫະພູມຫ້ອງທຳມະດາ ປະມານ 2 ວັນເນາະ. ໂອເຄເນາະ ຫຼັງຈາກ 7 ວັນແລ້ວ ເຮົາຈະໄດ້ນີ້ມາ ແບັດເຕີຣີທີ່ເຮົາແຊ່ແຂງໄວ້ 7 ວັນນັ້ນເອງ ແລ້ວເຮົາຈະປະໄວ້ໃນອຸນຫະພູມຫ້ອງນີ້ ໂດຍທີ່ເຮົາຕ້ອງແກະອອກກ່ອນ. ໂອເຄ ມາແກະກັນເລີຍ. ຫຼັງຈາກຜ່ານໄປ 2 ວັນເນາະ ທີ່ເອົາອອກມາຈາກຕູ້ຟຣີດ ແລ້ວມາປະໄວ້ໃນອຸນຫະພູມຫ້ອງທຳມະດາ ໄປປະມານຢູ່ 2 ວັນ ແລ້ວຫຼັງຈາກນັ້ນເຮົາຊິເອົາມາປະກອບໃສ່ກັບໄອໂຟນເນາະ ວ່າມັນຊິໃຊ້ງານໄດ້ຫຼືບໍ່. ຫຼັງຈາກປະກອບແລ້ວ ເຮົາຕ້ອງເອົາໄປສາກອີກປະມານ 8 ຊົ່ວໂມງ ແລ້ວເຮົາມາເລີ່ມກັນເລີຍເນາະ ວ່າມັນຊິເປັນຈັ່ງໃດ. ຢາກຮູ້ຄືກັນວ່າມັນຊິໃຊ້ງານໄດ້ຫຼືບໍ່ ຫຼືວ່າມັນຈະເປັນເລື່ອງຂີ້ຕົວະ. ໂອເຄເນາະ ຫຼັງຈາກເຮົາປະກອບເສັດແລ້ວ ເຮົາຊິເອົາໄປສາກ 8 ຊົ່ວໂມງເນາະ ແລ້ວຄ່ອຍມາເບິ່ງກັນວ່າມັນຊິເປັນຈັ່ງໃດ ວ່າມັນຊິໃຊ້ໄດ້ຫຼືບໍ່ ວ່າມັນຊິເປັນເລື່ອງຈິງຫຼືເລື່ອງຂີ້ຕົວະກັນແທ້. ເບິ່ງກັນເລີຍ. ຕອນນີ້ກໍຜ່ານໄປປະມານ 8 ຊົ່ວໂມງກວ່າໆ ຫາ 9 ຊົ່ວໂມງແລ້ວເນາະ ທີ່ວ່າເຮົາສາກໄອໂຟນໄວ້. ແລະ ສຸດທ້າຍນີ້ມັນຊິເປັນຈັ່ງໃດ? ມັນຊິເປັນເລື່ອງຈິງຫຼືເລື່ອງຂີ້ຕົວະເນາະ ວ່າແບັດເຕີຣີເສື່ອມ ມັນຊິສາມາດມາໃຊ້ງານໄດ້ ຄືເກົ່າວ່າຊັ້ນ ໂດຍການແຊ່ແຂງແບັດເຕີຣີປະມານ 7 ວັນ 7 ວັນໃນຊ່ອງຟຣີດ ແລ້ວກະ 2 ວັນຢູ່ໃນຫ້ອງທຳມະດາ ແລ້ວກະ 8 ຊົ່ວໂມງໃນການສາກເນາະ. ແຕ່ສຸດທ້າຍວ່າມັນຊິເປັນຈັ່ງໃດ ເຮົາມາພິສູດກັນເລີຍເນາະ. ໂອເຄເນາະ ໂອເຄ. ຖອດໄດ້ເດີ ໜຶ່ງ ສອງ ສາມ ແປັບ ແປັບ ດັບແລ້ວ. ແບັດເຕີຣີເສື່ອມກໍຄືແບັດເຕີຣີເສື່ອມເນາະ ວ່າມັນບໍ່ສາມາດຟື້ນໄດ້ແນ່ນອນ. ແມັບເລີຍ ຄືຊິໄດ້ຊື້ແບັດເຕີຣີໃໝ່ມາປ່ຽນລະ. ສຸດທ້າຍນີ້ກໍຂໍຝາກຊ່ອງ LYT Channel ນີ້ເນາະ ຖ້າມັກກໍຢ່າລືມກົດໄລ ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈໃຫ້ LYT ແດ່ເດີ. ເຈີກັນໃໝ່ໃນຄລິບໜ້າ ສະບາຍດີ.